ສະບາຍດີ FC ເໝິດສູ່ຄູ່ສູ່ຄົນ ມາພົບກັບຊ່ອງຄຳນັງ Channel ຄືເກົ່າເຊັ່ນເຄີຍເດີພີ່ນ້ອງ. ມື້ນີ້ກໍເປັນສັງກະລີວັດມື້ໜຶ່ງອີກແລ້ວ ມາຢູ່ວັດເປັນເດັກວັດຕາມເຄີຍເດີພີ່ນ້ອງເດີ. ມື້ນີ້ຄູບາເພິ່ນກໍໃຊ້ໃຫ້ໄປຊື້ຕຳສົ້ມ ຫຼືວ່າໄປເອົາຕຳສົ້ມຫັ້ນແຫຼະພີ່ນ້ອງ ຕາມເພິ່ນສັ່ງໄປເອົາຢູ່ຮ້ານເນາະ. ມື້ນີ້ກໍວ່າຊິໄປສັນເຂົ້ານຳ ແລ້ວກໍມາພັກຜ່ອນນຳ ກໍເລີຍມາບໍ່ທັນເນາະ ກໍເລີຍມາສວຍໆ ກໍເລີຍໄດ້ມາເບິ່ງເຂົາລ້າງຖ້ວຍລ້າງບ່ວງ ຈົວລ້າງຖ້ວຍລ້າງບ່ວງຈົນຊິແລ້ວເນາະ ຊິມາຊ່ອຍເພິ່ນລ້າງຖ້ວຍລ້າງບ່ວງນຳ ຊິມາສັນເຂົ້ານຳ. ພໍດີເຫັນເພິ່ນນັ່ງລ້າງຖ້ວຍ ພໍດີແລ້ວ ໃກ້ແລ້ວ ເຮົາກໍບໍ່ໄດ້ໄປມາຊ່ອຍເພິ່ນເນາະ. ທາງໃນກໍມີແມ່ຄອກແມ່ຄົວ ເພິ່ນກໍຊ່ອຍກັນເຮັດເປັນປະຈຳເນາະ. ແລ້ວຕອນນີ້ກຳລັງຊິໄປຊື້ຕຳສົ້ມຫັ້ນແຫຼະພີ່ນ້ອງ ກຳລັງວ່າຊິໄປຊື້ຢູ່ຮ້ານນອກ ແລ້ວກະຊິມາຖວາຍເພິ່ນ ເພິ່ນຢາກກິນຕຳສົ້ມ ເພິ່ນວ່າ. ຄູບາໃນວັດໃນວາ ວ່າເຮົາເປັນສັງກະລີເດ້ ເພິ່ນໃຊ້ໄປໃສເຮົາກໍໄປ ເພິ່ນຢາກໃຊ້ເຮົາ ເຮົາກໍໄປຕາມເພິ່ນບອກຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າເຮົາກໍຢູ່ນຳເພິ່ນເນາະ ກິນເຂົ້າກິນນ້ຳນຳເພິ່ນ ກໍສະດວກສະບາຍຢູ່ ເຮົາກໍໄປຕາມເພິ່ນໃຊ້ຫັ້ນແຫຼະເນາະ ເຮົາບໍ່ໄປກໍບໍ່ໄດ້ເນາະພີ່ນ້ອງ. ນີ້ແຫຼະບັນຍາກາດພາຍໃນວັດເນາະ ນີ້ກຳລັງຂີ່ລົດອອກໄປນອກ. ນີ້ບັນຍາກາດ ອາກາດເຢັນດີ ເຢັນສະບອກ ເຢັນສະບາຍ ບໍ່ຈັກຊິວ່າເນາະ ຄວາມສະບາຍ ອາກາດມັນສົດຊື່ນ ມັນອາກາດສົດໃສໂປ່ງໃສເນາະ. ນີ້ກຳລັງອອກຈາກວັດຊິໄປຊື້ຢູ່ນອກເນາະ. ນີ້ທາງນອກນີ້ກໍຮອດທາງຫຼວງແລ້ວພີ່ນ້ອງເອີຍ ທາງຫຼວງເປັນທາງໃຫຍ່ເນາະ ທາງໄປອັດຕະປືເຊກອງພຸ້ນແຫຼະ. ນີ້ກຳລັງຂີ່ລົດອອກໄປນອກ ລົດກໍຫຼາຍໆ ມື້ນີ້ ສຽງລົມກໍແຮງໆເນາະ ສຽງດັງວຸ່ນໆໆໆເລີຍພີ່ນ້ອງເອີຍ. ສຽງລົດສຽງລາງ ສຽງຖະໜົນຫົນທາງເຮົານີ້ ໂຄດຫຼາຍເລີຍພີ່ນ້ອງເອີຍ ສຽງສະໜອກສະໜັ່ນ. ຫ່າງໄກຈາກວັດປະມານ 1 ຫຼັກເນາະ ຂີ່ລົດໄປກໍປະມານ 1 ຫຼັກ ແລ້ວເຂົ້າໄປໃນ ມີທາງຊອຍເຂົ້າໄປໃນອີກ 1 ຫຼັກພີ່ນ້ອງ. ເຂົ້າໄປ ຂີ່ໄປເນາະ ໃກ້ຊິຮອດປ້ຳນ້ຳມັນ ປຕທ ເມືອງປາກຊ່ອງ ແລ້ວກະຊິມີທາງເຂົ້າໄປທາງຮ້ານພູລະບຽງເນາະພີ່ນ້ອງ. ມັນຊິມີຮ້ານພູລະບຽງ ເຂົ້າໄປໃນເລີຍ ແລ້ວກະໃຫ້ມີຮ້ານຕຳສົ້ມແມ່ຍາຍຍົງເນາະ ເປັນຮ້ານຕຳສົ້ມທີ່ວ່າແຊບໆ ພີ່ນ້ອງເອີຍ. ທັງເຜັດທັງແຊບທັງມັນ ໃຜໆກໍຢາກຕຳ ໃຜໆກໍຢາກກິນນຳພີ່ນ້ອງເອີຍ. ມ່ວນຄັກສຸດຄັກ ຄັກສຸດພີ່ນ້ອງ. ບັນຍາກາດຢູ່ນີ້ບໍ່ມີບ່ອນໃດທີ່ທຽບບ່ອນໃດຄັກເນາະ. ໂອ້ ບັນຍາກາດຕາມທາງນີ້ ໂອ້ ລົດນີ້ກໍຫຼາຍເຕີບ ແລ້ວກະເສັ້ນທາງນີ້ສວຍງາມ ເປັນພິລຶກພິລືນີ້. ບັນຍາກາດເມກເຜືອຢູ່ຫັ້ນເຕັມ ຂາວສະອາດ ອາກາດປອດໂປ່ງສົດຊື່ນ ເພິ່ນຢູ່ນີ້ເນາະ ເຢັນສະບາຍດີ. ເຂົ້າໄປໃນແລ້ວກະແຂກຄົນເພິ່ນກະກຳລັງມາເນາະ ບາງຄົນກຳລັງເມືອ ເພາະວ່າຕ້ອງເຂົ້າໄປແຕ່ເຊົ້າໆເນາະ ແຕ່ 10 ໂມງເຊົ້າເຂົ້າໄປພີ່ນ້ອງເອີຍ ເພາະວ່າຊິໃຫ້ຄູບາເພິ່ນສັນເນາະ. ນີ້ກໍຮອດຮ້ານເພິ່ນທີ່ລຽບຮ້ອຍແລ້ວພີ່ນ້ອງເອີຍ ຮອດຮ້ານແລ້ວ ມີແຕ່ນັ່ງຖ້າເພິ່ນເນາະ ຈັກໜ້ອຍນີ້ ເພິ່ນກະສັ່ງເພິ່ນຢ່າງຄັກຢ່າງແນ່ແຫຼະພີ່ນ້ອງ. ເອົາໂຕໃຫຍ່ ເອົາເມືອໃສ່ຖົງ 170,000 ຫວາ? ແມ່ນໆ. ແລ້ວກະນັ່ງຖ້າກັນຈັກຄາວໜຶ່ງເນາະພີ່ນ້ອງ ນັ່ງຖ້າກັນຈັກຄາວ ນັ່ງຖ້າທີ່ວ່າເພິ່ນສັ່ງ ເຮົາສັ່ງ ເພິ່ນກຳລັງຕອກກຳລັງຕຳ ຕໍ່ຄິວບັກໂດນເນາະພີ່ນ້ອງເອີຍ. ແຕ່ເຫັນແຕ່ຕອນທ້າຍນີ້ຄົນກໍບໍ່ຫຼາຍປານໃດເນາະ ແຕ່ວ່າເຂົາສັ່ງຫຼາຍເນາະລາວເນາະ ແຕ່ເຂົາສັ່ງໄປກິນຢູ່ເຮືອນຢູ່ຊານ ແຕ່ວ່າຮ້ານລາວນີ້ບໍ່ກວ້າງປານໃດ. ຄືຊິແລງໆນີ້ຄົນເຕັມພີ່ນ້ອງເອີຍ ບໍ່ຈັກຊິເວົ້າ ບໍ່ຈັກຊິວ່າ ດ້ວຍຄວາມຫຼາຍ. ຄົກໜຶ່ງ ອັນນີ້ເຮົາສັ່ງຕຳທະເລເນາະ ຄົກໜຶ່ງນີ້ກະ 170,000 ພຸ້ນພີ່ນ້ອງເນາະ. ຄົກໃຫຍ່ຄືວ່າໃຫຍ່ແຮງບໍ່ 170,000 ພຸ້ນນະ. ສັ່ງເຜັດໆມັນໆ ເພິ່ນວ່າ. ຕອນນີ້ກໍນັ່ງຖ້າເປັນ 1 ຊົ່ວໂມງ ຕອນນີ້ກໍຊື້ມາຮຽບຮ້ອຍແລ້ວເນາະ ເກືອບ 1 ຊົ່ວໂມງເນາະ ກໍໄດ້ຕຳສົ້ມເປັນທີ່ຮຽບຮ້ອຍເນາະ ໃສ່ກະຕ່າລົດ. ນີ້ກຳລັງອອກໄປຈາກຮ້ານ ແລ້ວກໍຊິອອກໄປຫາກັບມາຄືນບ່ອນສະຖານທີ່ຄືເກົ່າພີ່ນ້ອງ ທາງອອກເມືອແລ້ວ ຄືນບ່ອນວັດບ່ອນວາທີ່ເຮົາ ທີ່ຈະໄປສົ່ງນັ້ນເອງ. ຈັ່ງໃດກໍຊິຮອດທາງໃຫຍ່ແລ້ວເນາະ ທາງເຂົ້າໄປໃນສະດວກສະບາຍ ງຽບງັບໄດ້ດີ. ແຕ່ອອກໄປທາງນອກນີ້ກໍລົດກະບໍ່ຫຼາຍປານໃດເນາະ ຕອນນີ້ເນາະ ພໍດີແບບ ໃດ ກໍພໍດີພໍໄປພໍມາ ບາງຄັ້ງລົດເຕັມ ເຂົ້າອອກ ເຂົ້າອອກ. ໂຕນີ້ກໍໂຊກດີ ແຕ່ວ່າບໍ່ແອອັດປານໃດເນາະ ບັນຍາກາດກໍສົດໃສຄືເກົ່າພີ່ນ້ອງເອີຍ. ບັນຍາກາດນີ້ບໍ່ຈັກຊິເວົ້າເລີຍ ຄວາມດີ ຄວາມ ສັ່ງຊື້ກາເຟເນາະ ນີ້ເນາະ ແຕ່ວ່າບໍ່ຮ້ອນບໍ່ໜາວເນາະ. ຄືດຽວນີ້ມີອີ່ຫຍັງເກາະ ມີພາຍຸເຂົ້າມາ ມີໄພແຫ້ງແລ້ງເຂົ້າມາ ເພິ່ນວ່າ ແຕ່ວ່າຢູ່ບ່ອນນີ້ ຈຸດນີ້ນີ້ຖືວ່າພໍດີພໍຢູ່ເນາະ ບໍ່ໜາວແລ້ວກໍບໍ່ຮ້ອນເນາະ. ຄືແຕ່ກີ້ນີ້ ຄືບ່ອນອື່ນ ເຂດອື່ນນີ້ ອາກາດຊິຮ້ອນເອົ້າ ຮ້ອນແທ້ຮ້ອນວ່າ ແຕ່ທາງນີ້ໜາວພີ່ນ້ອງ ບ້ານຂ້ອຍເອງ ບ້ານເກີດເມືອງນອນຂ້ອຍນີ້ໜາວແທ້ໜາວວ່າ ບໍ່ມີບ່ອນໃດທີ່ທຽບໄດ້ເນາະ. ຄວາມເປັນພູພຽງບໍລະເວນເດ້ພີ່ນ້ອງເນາະ. ແຕ່ວ່າມື້ນີ້ອາກາດມັນກໍບໍ່ຮ້ອນກໍບໍ່ໜາວ ອາກາດກໍສົດຊື່ນ ກໍນຸ່ງໄດ້ເສື້ອແຂນຍັນ ເສື້ອແຂນສັ້ນກໍໄປໄດ້ເນາະ. ຕອນນີ້ໃກ້ຊິຮອດບ່ອນແລ້ວເນາະພີ່ນ້ອງ ມີແຕ່ເຂົ້າວັດເຂົ້າວາຄືເກົ່ານີ້. ເຫັນຂີ່ລົດກາຍກໍຊິເຫັນວັດເຮົາຢູ່ຫັ້ນແຫຼະເນາະ ກໍຂີ່ເຂົ້າໄປໃນ ລ້ຽວເຂົ້າໄປ ເຂົ້າໄປໃນ ແລ້ວກໍເຂົ້າກຸຕິເປັນທີ່ຮຽບຮ້ອຍ ແລ້ວກໍນັ່ງສັນກັບຄູບາເນາະ ນັ່ງສັນ ແລ້ວຄູບາລາວສັນແລ້ວ ເຮົາກໍສັນຕໍ່ບາດນີ້. ຫ້ວຍ ວຸ່ນວາຍຫຍັງເນາະ ນີ້ກໍຫິວຄືກັນ ແຕ່ວ່າແລ້ວກໍຮຽບຮ້ອຍເດ້. ນີ້ກໍ ທາງນີ້ກໍຄືໂຮງຮຽນສົງເນາະພີ່ນ້ອງ ເປັນສົງ ເປັນໂຮງຮຽນມັດທະຍົມ ມ.ຕົ້ນເນາະ ມັດທະຍົມຕົ້ນຂອງ ມ.ສົງເຮົານີ້ແຫຼະພີ່ນ້ອງ. ເຂົ້າທາງຫຼັງເຮົາ ແຕ່ວ່າໂຮງຮຽນເປັນຫຼັງບັກໃຫຍ່ພີ່ນ້ອງ ຄົນມາຮຽນກໍຫຼາຍ ຈົວ ມີເນນ ມີຈົວ ມີໝ່ອມຈົວນັ້ນແຫຼະ ນີ້ຄູບາອາຈານເພິ່ນກໍຫຼາຍ. ເຂົ້າໄປທາງຫຼັງກຸຕິກ່ອນຊະ ໄວ້ລົດກ່ອນ ເພາະເຮົາກໍເຄີຍພັກຢູ່ນີ້ເດ້ ມີຄອນຈອດບາດ ບ່ອນຈອດລົດ ເພາະເຮົາຊິຢູ່ນຳເພິ່ນດົນເດ້ ປະລົດຢູ່ນອກກໍຢ້ານຂະໂມຍຂຶ້ນລັກຫຼາຍ. ເອົ້າ ຄລິບນີ້ກໍຈົບພຽງເທົ່ານີ້ກ່ອນເດີພີ່ນ້ອງເດີ. ຄລິບໜ້າພົບກັນໃໝ່. ເອົາ ຂໍໃຫ້ໄປເບິ່ງຄລິບນີ້ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີພີ່ນ້ອງເດີ. ບາຍບາຍ. ຕອນນີ້ກຳລັງຊິປະຈອດລົດກ່ອນ ແລ້ວກໍໄປສົ່ງ ເພາະວ່າແບັດເຮົາຊິໝົດແລ້ວ ກໍເລີຍຈົບຄລິບພຽງເທົ່ານີ້ກ່ອນ. ເອົາ ບາຍບາຍ. Thank you.